ຮາກຖານພາກດ້ານສາກົນຂົວມິດຕະພາບລາວໄທແຫ່ງທີ 2 ຈັດເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ວັນທີ 20 ມີນາ 2026 ຮາກຖານພາກດ້ານສາກົນຂົວມິດຕະພາບລາວໄທແຫ່ງທີ 2 ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍຖືເປັນກິດຈະກຳສຳຄັນໃນການນຳເອົາແນວທາງ, ທິດທາງ ແລະ ມະຕິຂອງກອງປະຊຸມໃຫຍ່ລົງສູ່ການປະຕິບັດຢ່າງເປັນຮູບປະທຳ. ກອງປະຊຸມເຜີຍແຜ່ເຊື່ອມຊຶມດັ່ງກ່າວໄດ້ຖືກວາງແຜນຈັດເປັນສາມຄັ້ງ ໂດຍຄະນະພັກຮາກຖານ, ເຊິ່ງການຈັດຄັ້ງທຳອິດໄດ້ດຳເນີນຂຶ້ນໃນວັນທີ 20 ມີນາ 2026 ນີ້ ໂດຍມີສະຫາຍຄະນະພັກຮາກຖານທັງໝົດສາມສະຫາຍ ເປັນຜູ້ບັນລະຍາຍນຳພາເຊື່ອມຊຶມໃຫ້ແກ່ສະມາຊິກພັກ ແລະ ພະນັກງານແຕ່ລະໜ່ວຍພັກໃນຮາກຖານ. ໃນນັ້ນ, ສະຫາຍ ສຸລິຍາ ມາຜາງວົງ ເລຂາຄະນະພັກຮາກຖານ, ຫົວໜ້າດ້ານສາກົນຂົວມິດຕະພາບສອງ ໄດ້ນຳພາເຊື່ອມຊຶມເອກະສານລາຍງານການເມືອງຂອງຄະນະບໍລິຫານງານສູນກາງພັກ, ເຊິ່ງເປັນເອກະສານຫຼັກທີ່ກຳນົດທິດທາງ, ແນວທາງ ແລະ ໜ້າວຽກຂອງພັກໃນໄລຍະຕໍ່ໄປ. ການເຊື່ອມຊຶມດັ່ງກ່າວໄດ້ສ້າງຄວາມເຂົ້າໃຈໃຫ້ຜູ້ເຂົ້າຮ່ວມ ກ່ຽວກັບສະພາບການ, ຜົນສຳເລັດ ແລະ ທິດທາງການພັດທະນາພັກລັດໃນໄລຍະໃໝ່. ຕໍ່ຈາກນັ້ນ, ສະຫາຍ ຫົງຄຳ ລາດສຸລິນ ຮອງເລຂາຄະນະພັກຮາກຖານ ໄດ້ນຳພາເຊື່ອມຊຶມໂຄງການການເມືອງສະບັບທີສາມ ຂອງພັກປະຊາຊົນປະຕິວັດລາວ ໃຫ້ຜູ້ເຂົ້າຮ່ວມໄດ້ເຂົ້າໃຈເຖິງທິດທາງ ແລະ ເປົ້າໝາຍຍຸດທະສາດ ໃນການກໍ່ສ້າງ ແລະ ພັດທະນາປະເທດຊາດຕາມເສັ້ນທາງສັງຄົມນິຍົມໃນໄລຍະຍາວ. ສ່ວນສະຫາຍ ແກ້ວວິໄລ ໄຊຍະວົງສາ ກຳມະການຄະນະພັກຮາກຖານ ໄດ້ນຳພາເຊື່ອມຊຶມແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະປີ 2026 ຫາ 2030 ໂດຍເນັ້ນໃສ່ຈຸດປະສົງ, ເປົ້າໝາຍ ແລະ ດັດຊະນີການພັດທະນາທີ່ສຳຄັນໃນດ້ານຕ່າງໆ ເພື່ອໃຫ້ພະນັກງານ ແລະ ສະມາຊິກໄດ້ນຳໃຊ້ເຂົ້າໃນໜ້າທີ່ວຽກງານຕົວຈິງ. ກອງປະຊຸມດຳເນີນໄປດ້ວຍຄວາມຮຽບຮ້ອຍ, ສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ສະມາຊິກພັກຢ່າງກວ້າງຂວາງ ກ່ອນດຳເນີນການຈັດຄັ້ງທີສອງ ແລະ ຄັ້ງທີສາມຕໍ່ໄປ. ເຊິ່ງວຽກງານເຊື່ອມຊຶມເອກະສານການເມືອງຂອງພັກ ທາງຮາກຖານພັກດ້ານສາກົນຂົວມິດຕະພາບສອງ ກໍໄດ້ຖືສຳຄັນ ໂດຍໄດ້ນຳພາເຜີຍແຜ່ໃຫ້ສະມາຊິກພັກ ແລະ ພະນັກງານຢ່າງເປັນເຈົ້າການຕາມເຫດການ ແລະ ວັນສຳຄັນຂອງຊາດ, ຂອງພັກ ແລະ ສາກົນ. ບົດບາດການນຳພາທີ່ເຂັ້ມແຂງຂອງພັກໃນເງື່ອນໄຂພັກກຳອຳນາດ. ອັນທີສອງ ມັນເວົ້າເຖິງບົດບາດການນຳພາທີ່ເຂັ້ມແຂງໃນການເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ.